ະບາຍດີທ່ານຜູ້ຊົມ ມື້ນີ້ປ້າລາມີຈະພາມາເບິ່ງ ເກັບ ໃນບັນຍາກາດເກັບເຫັດຕອນບ່າຍຂອງວັນທີ 12 ເດືອນ 4 2020 ເອົາເບິ່ງກັນໄປກ່ອນພີ່ນ້ອງເອີຍ. ອາກາດກໍຢາກອົບເອົ້າແດ່ຈັກໜ່ອຍ. ກຳລັງແຕກຊິອອກກໍມີພີ່ນ້ອງ ພໍເກັບໄດ້ກໍມີ ແຕ່ວ່າເຮົາຈະເກັບດອກສ່ຳນີ້ພີ່ນ້ອງ ດອກສ່ຳນີ້ເຮົາກໍເກັບໄດ້ແລ້ວ. ແຕ່ວ່າດອກນ້ອຍປະມານສ່ຳນີ້ເຮົາຈະບໍ່ທັນເກັບພີ່ນ້ອງ ເຮົາບໍ່ທັນເກັບສ່ຳ. ບັນຍາກາດອົບເອົ້າ. ເອົ້າຫຼາຍເພິ່ນກໍບໍ່ອອກພີ່ນ້ອງເອີຍ ເພິ່ນຈະອອກໃນອາກາດອົບເອົ້າ ແຕ່ມີຄວາມຊຸ່ມຊື່ນຈັກໜ່ອຍ. ເອົ້າແຮງຫຼາຍເພິ່ນກໍບໍ່ອອກເດ້ພີ່ນ້ອງ. ຕອນເຊົ້າເກັບໄປລະຫວດໜຶ່ງ ອັນນີ້ເຮົາມາເກັບກັນຕອນທ່ຽງ. ວັນໜຶ່ງສາມເວລາ ເຮົາພາກັນເກັບ. ບໍ່ຊັ້ນເພິ່ນກໍເປັນດອກແກ່ພີ່ນ້ອງເອີຍ. ອັນນັ້ນຄືພໍ່ຄ້າ ຜູ້ເກັບເຫັດປະຈຳເຮືອນ. ອັນນີ້ເປັນຄອກທີ 03. ນີ້ເພິ່ນກຳລັງແຕກ ກຳລັງຈຸບຸຈິບິ. ນີ້ອອກບໍ່ທັນເບິດພີ່ນ້ອງເອີຍ. ອອກໄປແຕ່ລະມື້ກໍອອກ ແຕ່ລະເບົາກໍອອກ ບໍ່ຄືກັນເນາະ. ເບົານີ້ອອກ ເບົານັ້ນບໍ່ທັນອອກ ເບົານີ້ອອກແລ້ວກໍເບົາໃໝ່ອອກຕໍ່ໆກັນ. ແຕ່ວ່າເຮົາກໍໄດ້ເກັບທຸກວັນ ວັນລະສາມຄັ້ງ. ໃສ່ແກງໜໍ່ໄມ້ພີ່ນ້ອງເອີຍ ແກງລະຊຸມກັນ ແຊບແທ້ໆພີ່ນ້ອງ. ດອກນ້ອຍໆ ອ່ອນໆ ອ່ອນໆ. ແຕ່ລະມື້ກໍຢູ່ກັບເພິ່ນນີ້ແຫຼະ ມີຄວາມມ່ວນກັບການຢູ່ກັບສວນຄົວ ສວນເຫັດ. ຫວ່າງເຊົ້ານີ້ກໍໄດ້ເກັບພີ່ນ້ອງ. ກໍຊິປະມານນີ້ແຫຼະພີ່ນ້ອງ ມື້ນີ້. ເບົາໃດອອກກໍເຕັມເລີຍພີ່ນ້ອງ. ກໍມີຄວາມມ່ວນກັບການເກັບ ການປູກ. ນີ້ເພິ່ນກຳລັງແຕກຈິບຸຈິບຸ. ຝາກກົດໄລກົດແຊໃຫ້ປາລະມີແດ່ເດີພີ່ນ້ອງ.